ມ່ເຖົ້ານີ້ບໍ່ຢາກໄປອາບນ້ຳ ແມ່ເຖົ້າແຕ່ນ້ອຍແລ້ວທຸກຕະຫຼອດ. ໂອ້ ແຕ່ນ້ອຍໆພຸ້ນເນາະ. ແຕ່ນ້ອຍຮອດເຖົ້າທຸກຕະຫຼອດ. ສູ້ໆ ສູ້ໆ ເປັນກຳລັງໃຈ ໃຫ້. ເຮັດຈັ່ງໃດ ເຮົາບໍ່ໄດ້ໄຕ່ໃຜຊັ້ນ ຢູ່ໝົດໄປແລ້ວເນາະ. ເອົາແຕ່ຕະກຽງແຫຼະ ຊື້ກະຊວນແຫຼະ ເຮັດຕະກຽງ. ໂອ້ໂຫ ໄຟຟ້າກໍບໍ່ມີ ແຕ່ກີ້ນ້ຳຊິກິນກໍບໍ່ມີ. ແມ່ເຖົ້າອັນໄປເຈຍນ້ຳສ້າງ ໂອ້ ພຸ້ນ ໄກບໍ່ໄກ ບໍ່ແມ່ນນ້ຳສ້າງໂຕນີ້ເດ້. ໄຟເພິ່ນກໍມີແຕ່ຫຼອດດຽວ ແລ້ວກໍໄຟໂຊລາເຊວທີ່ບ່າວຄານໄດ້ຕິດຕັ້ງມື້ນັ້ນ. ໄຟກະລາງ ໄຟກະລາງ ພັດລົມເຈົ້າບໍ່ມີບໍ່? ໄຟກະລາງກໍບໍ່ມີບໍ່ເນາະ? ກະສອບໃຫຍ່ກວ່າຄົນ 50 ກິໂລພີ່ນ້ອງ. ໂອ້ຍ ສູ້ຊີວິດອີ່ຫຼີ. ໄດ້ບໍ່ບ່າວຄານ? ຂອບໃຈ FC ບ່າວຄານເດ້. ຂອບໃຈຫຼາຍ ຂອບໃຈຫຼາຍ ທີ່ຊື້ນົມ ຂອບໃຈເດີ ທີ່ຊື້ນົມກັບແພມເພີດມາໃຫ້. ຂອບໃຈເດີ. ໂອ້ຍ ມີຫຍັງອວຍພອນໃຫ້ລຸງເພິ່ນບໍ່? ຈັ່ງໃດກໍຂອບໃຈອ້າຍເພິ່ນຢູ່ທາງນັ້ນເດີ ທີ່ຊ່ວຍເຫຼືອຄອບຄົວນ້ອງຫຼາຍໆ. ຂໍໃຫ້ອ້າຍລ່ຳລວຍ ລ່ຳລວຍເດີ. ກາບສຸກສະບາຍດີຍາມມື້ຄ່ຳເດີ ທາງຊ່ອງບ່າວຄານຄົນເດີນທາງ. ໂອ້ ມື້ນີ້ກໍເດີນທາງມາບ້ານນ້ອງພຸດເພິ່ນ ມາກໍຄ່ຳ ໄດ້ໄປຊື້ຂອງທີ່ຕະຫຼາດ. ໂອ້ ໄຟກະລາງເພິ່ນກໍບໍ່ມີ. ເດີນທາງມາກໍຄ່ຳທຸກຄົນ ເພາະວ່າຕ້ອງໄດ້ໄປຊື້ຂອງທີ່ຕະຫຼາດ. ວ່າຊິຖ່າຍບໍລິເວນອ້ອມຂ້າງໃຫ້ ແຕ່ວ່າມາເດີນທາງມືດຄ່ຳ ໄຟກະລາງເພິ່ນກໍບໍ່ມີ. ດຽວຊິຂຶ້ນໄປມອບຂອງໃຫ້ນ້ອງສາວພຸດເພິ່ນ ທີ່ບ່າວຄານກັບບ່າວໂຕເລໄດ້ໄປຊື້ທີ່ຕະຫຼາດ. ເປັນແນວໃດຄືມາມືດຄ່ຳແທ້ມື້ນີ້ວະ? ເຮົາເດີນທາງມາກໍຄ່ຳທຸກຄົນ ຄ່ຳທຸກຄົນເນາະ ໄປຊື້ເຄື່ອງ ຊື້ເຄື່ອງຕະຫຼາດ. ກໍໄດ້ຂອບຄຸນຫຼາຍໆ FC ທາງຊ່ອງບ່າວຄານ. ແມ່ນ ທາງຈັງຫວັດ ຈັງຫວັດຫຍັງເດ້? ຈັງຫວັດສະໝຸດປາການ. ສະໝຸດປາການ. ຂອບຄຸນຫຼາຍໆ ໃຫ້ບ່າວຄານເປັນສະພານບຸນເດີກັບບ່າວເລເນາະພີ່ນ້ອງ. ຂອບຄຸນຫຼາຍ. ກໍມີອີ່ສັງແດ່? ຊ່ວຍເຫຼືອຈາກຊ່ອງບ່າວຄານ. ມື້ນີ້ເຮົາຊິໄດ້ ເຮົາຊື້ເຂົ້າມາໜຶ່ງກະສອບ 50 ກິໂລ. ເຂົ້າໜຽວພີ່ນ້ອງ ເຂົ້າໜຽວ. ນ້ອງພຸດເພິ່ນຢາກໄດ້ເຂົ້າໜຽວ ແລ້ວກະນົມ ມີນົມ ມີນົມແດ່ເລັກນ້ອຍ ແພມເພີດ. ຈະໄດ້ຊິແບກຂຶ້ນເທິງພຸ້ນບໍ່? ແມ່ນ ແບກຂຶ້ນເທິງເຮືອນພຸ້ນເລີຍພີ່ນ້ອງ. ເພາະວ່າ ໂອ້ ໄຟກະລາງເພິ່ນກໍບໍ່ມີ ໄຟກໍບໍ່ເຫັນນີ້. ເບິ່ງ ໄຟ ເບິ່ງ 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 ຊິຕົກເຮືອນບໍ່ຈັກມື້ນີ້ ມືດຄຶ້ມພຸ້ນ ຕົກນ້ຳລຽນຢູ່ພີ່ນ້ອງເນາະ. ສູ້ໆ ໃຫ້ກຳລັງໃຈເດີ. ກະສອບໃຫຍ່ກວ່າຄົນ 50 ກິໂລພີ່ນ້ອງ. ໂອ້ຍ ສູ້ຊີວິດອີ່ຫຼີ. ໄດ້ບໍ່ບ່າວຄານ? ໂອ້ ເປັນແນວໃດ? ນີ້ແຫຼະ ນ້ອງເພິ່ນບໍ່ມີເຂົ້າກິນນະ ດ່ວນນະ ຈຳເປັນພີ່ນ້ອງ. ສູ້ໆ ບ່າວຄານເອີຍ. ເອົາ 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 ເອົາ. ຕາຍທຸກຄົນເລີຍ. ເອົາອັນນີ້ກ່ອນພີ່ນ້ອງ ແພມເພີດນີ້ກັບນົມເນາະ ເພາະວ່ານີ້ຈຳເປັນກັບລູກພີ່ນ້ອງ ຈະເປັນລູກນະ ແລ້ວກະເຂົ້າຈະເປັນທັງລູກທັງຄອບຄົວ ທັງນ້ອງເພິ່ນແດ່. ແຕ່ວ່າກອງລ່າງມືດ ໂອ້ຍ ເຮັດແນວໃດ ມີໄຟ. ເຈົ້າມັກບໍ່ຢູ່ແນວນີ້ບ່າວຄານ? ຢ້ານບໍ່ ມືດໆ ແນວນີ້? ປ່ຽວ ປ່ຽວອີ່ຫຼີ ເພາະວ່າບ້ານມັນຊິຫ່າງໆ. ຂໍໂທດຂໍອະໄພທຸກຄົນຫຼາຍໆເດີທີ່ໃສ່ສົ່ງຂາສັ້ນ ເພາະວ່າເດີນທາງກໍ ດ່ວນເນາະ ດ່ວນ ແມ່ນ ເພາະວ່ານ້ອງເພິ່ນບໍ່ມີເຂົ້າກິນນະ ເພາະວ່າບ່າວຄານກັບບ່າວໂຕເລ ປະມານມື້ອື່ນຊິໄດ້ເດີນທາງກັບແລ້ວ ບາງທີເນາະ. ແມ່ນ ບາງທີກັບເດີພີ່ນ້ອງເດີ ເພາະວ່າຕິດທຸລະແດ່ FC ມອບໝາຍກະໄດ້ໝົດແລ້ວ ແຕ່ວ່າມີການຊ່ວຍເຫຼືອເພີ່ມເຕີມ ເດີນທາງມາໃໝ່ ກັບບ່າວໂຕເລ ຍິນດີ ຍິນດີມາເດີນທາງມາທາງເຊກອງອີກຄັ້ງ. ໂອ້ ໄກຫຼາຍ ເມື່ອຍຫຼາຍ ມາຄ່ຳພີ່ນ້ອງ. ຂໍໂທດຂໍອະໄພ ເພາະວ່າຍາມເວັນເຮົາຕິດທຸລະ ນ້ອງພຸດເພິ່ນກະຄາໄປເຮັດວຽກເຮັດງານເພິ່ນແດ່ເນາະພີ່ນ້ອງເນາະ. ແມ່ນ ໂອ້ຍ ບໍ່ມີວຽກບໍ່ ຄືວ່າຖ່າຍກັນຄູ່ມື້ນະ. ນີ້ແຫຼະ ເປັນຖົງໃຫຍ່ ໄປເຊກອງໄປໆ ມາໆ ແລ້ວທຸກຄົນ. ຢ້ານຄົນເບື່ອແລ້ວມາເຊກອງ. ສູ້ໆ ເດີ ໃຫ້ FC ຕິດຕາມຮັບຊົມໄປ. ລູກເພິ່ນອາດຊິດີໃຈແລ້ວພີ່ນ້ອງເນາະ. ນີ້ແຫຼະ ມໍໄຊເຮົາ. ສະບາຍດີ. ໂດຍ ສະບາຍດີ. ສະບາຍດີ FC ໄວ້ ສະບາຍດີ ສະບາຍດີກ້ອງ ສາວພຸດເພິ່ນ. ສະບາຍດີຫຼານ. ອັນນີ້ບ່າວຄານກໍໄດ້ເດີນທາງມາຫານ້ອງພຸດເພິ່ນ ໃນການຊ່ວຍເຫຼືອ. ບ່າວຄານກໍຊື້ເປັນປະເພດເຂົ້າສານ ແລ້ວກໍແພມເພີດ ມີນົມ. ຕອນນີ້ເປັນເວລາກໍປະມານ ຈັ່ງໃດກໍຂອບໃຈ FC ທາງຊ່ອງບ່າວຄານແດ່ເດີ. 8 ໂມງ 12 ນາທີ. ຢ້ານບໍ່ຢູ່ແບບນີ້ສອງຄົນນີ້ເຈົ້າ? ບໍ່ຄິດແບບຢ້ານຜີຢ້ານຫຍັງບໍ່? ບໍ່. ໂອ້ ຊິນແລ້ວ ເຄີຍຢູ່ແລ້ວເນາະ. ແມ່ນ. ເຮືອນນີ້ເຮັດ ເຮືອນນີ້ເຮັດປະມານຈັກປີແລ້ວເຈົ້າ? ເຈັດປີ ດົນໆແລ້ວເດ້ເນາະ ຫຼາຍໆປີແລ້ວ ຕາມເບິ່ງພວກມັນ. ໂອ້ຍ ແມ່ເຖົ້ານີ້ບໍ່ຢາກປຽບນະ ແມ່ເຖົ້າແຕ່ນ້ອຍແລ້ວທຸກຕະຫຼອດ. ແຕ່ນ້ອຍໆພຸ້ນເນາະ. ແຕ່ນ້ອຍຮອດເຖົ້າທຸກຕະຫຼອດ. ສູ້ໆ ສູ້ໆ ເປັນກຳລັງໃຈໃຫ້. ເຮັດຈັ່ງໃດ? ທາງນີ້ເປັນບ່ອນນອນພໍ່ແມ່ນ້ອງພຸດເນາະ. ແມ່ນ. ເອົາແມ່ເຖົ້ານອນ ເວລາພໍ່ແມ່ນ້ອງພຸດບໍ່ຢູ່ນີ້ ແມ່ເຖົ້ານ້ອງພຸດນອນຢູ່ຫັ້ນເນາະ. ແມ່ນ. ແລ້ວພໍ່ແມ່ນ້ອງພຸດໄປໃສດຽວນີ້? ເພິ່ນໄປຢູ່ສວນກ້ວຍ ເພິ່ນບໍ່ທັນໄດ້ມາ. ໄປເຮັດວຽກ? ໂດຍ. ໄປເບິດສອງຄົນເລີຍ? ແມ່ນ. ພໍ່ແມ່ເພິ່ນບໍ່ຢູ່ ໄປຮັບຈ້າງ ໃຫ້ເປັນເດືອນບໍ່ເນາະ? ໄປຮັບຈ້າງສວນກ້ວຍ. ແມ່ນ. ສວນກ້ວຍຈີນ. ເດືອນລະເທົ່າໃດຕໍ່ຄົນໜຶ່ງ? ເດືອນໜຶ່ງ. ສາວພຸດກໍຢູ່ກັບແມ່ເຖົ້າ. ອີຫຍັງນີ້ ມັນມີໂກໂກ້ ມີເດັກນ້ອຍ. ສ່ຳນີ້ໃຊ້ໄດ້ປະມານຈັກເດືອນເນາະ ຫຼືວ່າໃນ ອັນນີ້ເວົ້າເລີຍກໍບໍ່ຮູ້ວ່າມີຈັກຖົງ. ໄດ້ປະມານ ອັນນີ້ມີ 48 ຊິ້ນບໍ່ ທັງໝົດເລີຍ ແມ່ນບໍ່ ຫຼືວ່າ? ແມ່ນ. ໃນອັນນີ້ມັນ ບໍ່ຮູ້ຄືກັນວ່າມີຈັກຊິ້ນ. 48 ເບີໃຫຍ່. ເດີນທາງມາກໍຄ່ຳທຸກຄົນ ຂໍໂທດຂໍອະໄພຫຼາຍໆ. ລູກເພິ່ນກໍໃຫຍ່ແດ່. ໂອ້ຍ ຄ່ຳແລ້ວ. ວ່າຊິຖ່າຍບັນຍາກາດບໍລິເວນບ້ານເພິ່ນ ແຕ່ວ່າເດີນທາງມາມືດ ມືດຄ່ຳ. ເຮືອນແບບໃດ? ເຮືອນເຈົ້າເອງແທ້ບໍ່ ຫຼືວ່າເຮືອນພໍ່ເຖົ້າແມ່ເຖົ້າ ຫຼັງໂຕນີ້? ໂອ້ຍ ຫຼັງໂຕນີ້ເປັນເຮືອນຂອງພໍ່ແມ່ເຖົ້າ. ອໍ ເຮືອນພໍ່ແມ່ເຖົ້າແຕ່ກີ້. ອັນນີ້ເປັນແມ່ຂອງແມ່ ຫຼືແມ່ຂອງພໍ່ເນາະ? ແມ່ຂອງແມ່. ແມ່ຂອງແມ່. ແບບວ່າ ແຕ່ກີ້ຫັ້ນແຫຼະ ແມ່ເຖົ້າບໍ່ຢາກເລົ່າ. ຍັງບໍ່ໄດ້ມີທີ່ດິນ ແບບວ່າຢາກໄປສ້າງຂອງຕົວເອງເນາະ. ແບບ ອໍ ກຳລັງຍັງຢູ່ນີ້ເນາະ. ແມ່ນ. ໄຟຟ້າກໍບໍ່ມີ ແຕ່ກີ້ນ້ຳຊິກິນກໍບໍ່ມີ. ແມ່ເຖົ້າອັນໄປເຈຍນ້ຳສ້າງພຸ້ນ ໄກບໍ່ໄກ ໄປຕັກໄປເຈຍເອົາ. ນ້ຳຊິກິນກໍບໍ່ມີ ກິນນ້ຳສ້າງ. ໄປຕັກແມ່ນບໍ່ໃໝ່ບໍ່? ອັນແຫຼະ ຄວາມແມ່ເຖົ້າທຸກແຕ່ນ້ອຍຮອດເຖົ້າ. ສູ້ໆ ເປັນຈັ່ງໃດ? ເປັນກຳລັງໃຈ. ຈັກປີແລ້ວ? ໂອ້ ຈັກປີແລ້ວ? ອາດຈະປີໜຶ່ງ. ປີໜຶ່ງ. ທຸໄວ້ ທຸໄວ້ ສາທຸ ສາທຸ ສະບາຍດີ ສາທຸ ສາທຸໄວ້. ຂອບ ຂອບໃຈ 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 FC ບ່າວຄານເດ້. ຂອບໃຈໄວ້ ຂອບໃຈໄວ້ ທີ່ຊື້ນົມ ຂອບໃຈເດີ ທີ່ຊື້ນົມກັບແພມເພີດມາໃຫ້. ຂອບໃຈເດີ. ໂອ້ຍ ຂອບໃຈເນາະ. ສົມມຸດວ່າ FC ສ້າງບ້ານໃຫ້ນີ້ ແມ່ເຖົ້າຢາກໄດ້ບໍ່? ຢາກໄດ້ບໍ່ເຮືອນໃໝ່? ແມ່ເຖົ້າຢາກໄດ້ດອກ. ຫ້ອງນ້ຳກໍຊຸດໂຊມເນາະ ຢາກໄດ້ບໍ່? ຢາກໄດ້ເດ້ເນາະ. ຢາກໄດ້ຄືກັນ. ຢູ່ກັບແມ່ເຖົ້າສາມຄົນ. ຢາກໄດ້ກະມາສ້າງມາສາຢູ່ນີ້ແຫຼະ. ມື້ນີ້ແມ່ເຖົ້າໄປໃສມື້ນີ້? ແມ່ເຖົ້າໄປລ້ຽງຄວາຍນີ້ແຫຼະ. ໂອ້ ໄປລ້ຽງຄວາຍ. ລູກຊາຍນ້ອງພຸດເພິ່ນກໍນອນແລ້ວ. ເອົາ ສູ້ໆເດີ ແມ່ເຖົ້າເດີ. ແມ່ເຖົ້າກິນບໍ່ ແບບວ່ານົມວິຕາມິນອີ່ຫຍັງ ກິນຢູ່ບໍ່? ມີກໍກິນ ຕອນບໍ່ມີກໍບໍ່ໄດ້ກິນຫັ້ນແຫຼະ. ລູກເຕົ້າຊື້ ທາງມາອີກນະ ແມ່ເຖົ້າກໍກິນ. ນີ້ຄືຊື້ເສື້ອຜ້າໃຫ້ໝໍນ້ອຍເພິ່ນຕົວນີ້. ເກີບເພິ່ນບໍ່ມີບໍ່ເນາະ? ບໍ່ ບໍ່ມີ. ຊື້ເກີບໃຫ້ ເພິ່ນກຳລັງແອບຍ່າງແດ່ເດ້ເນາະ. ແອບຍ່າງແດ່ ແລ້ວຕາມບ້ານຕາມເມືອງ ຢ້ານຊິຊັ້ນ ເຮົາຊື້ເກີບໃຫ້ ເພາະວ່າ ໂອ້ຍ ຂ້ອຍສະບາຍ. ບໍ່ ແມ່ເຖົ້າໄຟຟ້າ ແຖວ ແບບວ່າແມ່ເຖົ້າຂໍຕໍ່ນຳເຂົາເພິ່ນກໍບໍ່? ແບບ ປະມານຈັກປີແລ້ວ? ແຕ່ດົນໆແລ້ວບໍ່ ຫຼືວ່າ? ນັບແຕ່ເຂົາເອົາແຫຼະ. ອໍ ນັບແຕ່ອັນນີ້ເນາະ ກະປະມານຈັກປີແລ້ວ? ປະມານ 3 ປີແຫຼະ. ໂອ້ 3 ປີ. 3 ປີ. ເອົາ ບັດແລ້ວແຕ່ກີ້ເດ້ ຕອນເຮົາບໍ່ມີ ເຮົາຊິໄຕ້ໄຟແນວໃດ? ເຮົາບໍ່ໄດ້ໄຕ້ໄຟສັງ ໄຕ້ແຕ່ຕະກຽງໄປແລ້ວເນາະ. ໄຕ້ຕະກຽງ ເອົາແຕ່ຕະກຽງແຫຼະ ຊື້ກະຊວນແຫຼະ ເຮັດຕະກຽງ. ໂອ້ ຫຼອດໄຟເພິ່ນກໍມີແຕ່ຫຼອດດຽວ ແລ້ວກະໄຟໂຊລາເຊວທີ່ ບ່າວຄານໄດ້ຕິດຕັ້ງມື້ນັ້ນ. ມີພັດລົມ. ໄຟກະລາງ ໄຟກະລາງ ພັດລົມເຈົ້າບໍ່ມີບໍ່? ໄຟກະລາງກໍບໍ່ມີບໍ່ເນາະ? ບໍ່ມີ. ໂອ້ຍ ຮ້ອນ. ໄຟກະລາງກໍບໍ່ມີ ຫ້ອງນ້ຳກໍມີ ຫຼອດໄຟຫຼອດດຽວ. ນອນໃນຫ້ອງຊິບໍ່ເອົາກະໂທບໍ່? ເອົາ ເອົານະ ເພາະວ່າທາງບ້ານນ້ອງເພິ່ນມັນເປັນອາກາດຮ້ອນ ຮ້ອນນະທາງນີ້ເນາະ. ທາງເຊກອງຮ້ອນ. ແມ່ນ. ແບບພັດລົມບໍ່ມີ ບໍ່ຮ້ອນ. ຢູ່ນອກແບບນີ້ມັນເຢັນນະ ເພາະວ່າມັນມີປ່າໄມ້ແຖວນີ້. ນ້ອງພຸດ ແລ້ວພັດລົມນ້ອງບໍ່ມີບໍ່? ບໍ່ ບໍ່ມີ. ເວລາຮ້ອນມີແຕ່ຊິພັດແບບນີ້ບໍ່? ແມ່ນ. ແລ້ວກະ ຫຼອດໄຟກໍຫຼອດດຽວ. ຂອບຄຸນທາງ FC ບ່າວຄານ ເພິ່ນບໍ່ຮູ້ຢູ່ຈັງຫວັດຫຍັງເດີ ເພິ່ນໃຫ້ ບ່າວຄານກັບບ່າວເລ່ມາເປັນສະພານບຸນໃຫ້. ອັນນີ້ຊິເປັນໄຟໂຊລາເຊວທີ່ບ່າວຄານໄດ້ຕິດຕັ້ງມື້ນັ້ນ. ແຕ່ວ່າແນວນີ້ນະນ້ອງພຸດ ຄື ອັນນີ້ກໍສູ້ໆ ເພິ່ນກໍຢາກໃຫ້ເປັນເງິນ ແຕ່ວ່າຖາມນ້ອງພຸດສ່ວນຕົວນະ ຈະບໍ່ມີເຂົ້າ ຈະວ່າຈະໄດ້ເຂົ້າ ຈະໄປຫາໜໍ່ໄມ້ມື້ນັ້ນເນາະ. ແມ່ນ. ຈະໄດ້ເຂົ້າ ເພິ່ນວ່າເຂົ້າໜຽວ ອັນນີ້ຊື້ມາສອບໜຶ່ງ 50 ກິໂລ. ໂອ້ຍ ໃສ່ລົດຈັກມາອີກ ຍັງບໍ່ຜ່ານຢູ່ ເຈົ້າບໍ່ລອດ. ແຕ່ອັນນີ້ສຳຄັນ ສຳຄັນບໍ່ນ້ອງ? ສຳຄັນສຸດເດ້ເນາະ. ແມ່ນ. ແຕ່ວ່ານີ້ FC ບໍ່ຮູ້ວ່າທາງຊ່ອງບ່າວຄານບໍ່ ເພິ່ນວ່າ ທຳໄມເຫັນແຕ່ນ້ອງພຸດນີ້ນຸ່ງສິ້ນນຸ່ງສິ້ນນີ້ ໄມ່ມີເສື້ອຜ້າຢ່າງອື່ນໃສ່ ແລ້ວກະມີຢູ່ທຸກຄົນເນາະ ເລື່ອງນີ້ກະມີທຸກຄົນ ແຕ່ວ່າ ຕາມ ເຮົາມັກນຸ່ງສິ້ນນະ ມັນກະຄືຊິບໍ່ໄດ້ຜິດໃຈຜູ້ໃດເນາະພີ່ນ້ອງເນາະ. ຕາມໃຈຄົນມັກແຕ່ງໂຕ. ຕາມໃຈຄົນມັກເນາະ. ບາງຄົນກໍມັກໃສ່ສົ້ງ ບາງຄົນກໍມັກໃສ່ສິ້ນ. ແລ້ວເພິ່ນວ່າບໍ່ມີເຄື່ອງໃສ່ບໍ່? ມີຢູ່ທຸກຄົນເນາະ ບໍ່ແມ່ນວ່າເຖິງຂັ້ນບໍ່ມີ ບໍ່ໄດ້ນຶກນ້ຳມັນປານນັ້ນດອກ. ຈັ່ງໃດກໍກາບຂອບຄຸນຫຼາຍໆ ລຸງທາງຈັງຫວັດສະໝຸດປາການຫຼາຍໆ. ຂໍໃຫ້ລຸງຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ລ່ຳລວຍ ລ່ຳລວຍເດີ ປະສົບຜົນສຳເລັດທຸກໜ້າທີ່ວຽກງານ. ຂອບຄຸນຫຼາຍໆທີ່ໃຫ້ບ່າວຄານເປັນສະພານບຸນໃຫ້ລຸງ. ຈັ່ງໃດກໍຂອບຄຸນຫຼາຍໆ. ບ່າວຄານກໍໄດ້ຊື້ເປັນເຂົ້າສານ ແພມເພີດ ແລ້ວກໍນົມ ເຫຼືອງົບເລັກນ້ອຍ. ດຽວພຸ່ງນີ້ບ່າວຄານຊິເດີນທາງເຂົ້າໄປຕະຫຼາດ ໄປຊື້ເສື້ອຜ້າໃຫ້ລູກຊາຍສາວພຸດເພິ່ນ. ເຫຼືອເທົ່າໃດດຽວຊິໃຫ້ສາວພຸດເພິ່ນໄວ້ໃຊ້ສ່ວນຕົວເລັກນ້ອຍ. ກາບຂອບຄຸນຫຼາຍໆທຸກຄົນ. ສຳລັບວິດີໂອນີ້ ສາວພຸດມີຫຍັງອວຍພອນໃຫ້ລຸງເພິ່ນບໍ່? ຈັ່ງໃດກໍຂອບໃຈອ້າຍເພິ່ນຢູ່ທາງນັ້ນເດີ ທີ່ຊ່ວຍເຫຼືອຄອບຄົວນ້ອງຫຼາຍໆ. ຂໍໃຫ້ອ້າຍລ່ຳລວຍ ລ່ຳລວຍເດີ. ລູກເພິ່ນກໍຕື່ນເນາະ.